ມາແວ່ເບິ່ງນ້ຳໂດນໜ້ອຍໜຶ່ງພີ່ນ້ອງ. ແຂວງຄຳມ່ວນນີ້ຖືວ່າເປັນແຂວງທີ່ມີທຳມະຊາດສວຍສົດງົດງາມຫຼາຍເນາະ, ມີພູເຂົາຫີນປູນ ແຄມນ້ຳໂດນເລີຍພີ່ນ້ອງ. ມີຫຼາຍຕູບ ມາເລືອກນັ່ງໄດ້, ຊິມີຕູບ ມີອາຫານ ເຄື່ອງດື່ມໄວ້ຄອຍບໍລິການ. ເດັກໆພາກັນຫຼິ້ນນ້ຳຢ່າງມ່ວນຊື່ນພີ່ນ້ອງ. ມາແວ່ເບິ່ງນ້ຳໂດນໜ້ອຍໜຶ່ງພີ່ນ້ອງ. ນ້ຳຂຶ້ນ ເກືອບຊິລົ້ນຝັ່ງເນາະ, ເພາະວ່າສອງສາມມື້ຜ່ານມາມີພາຍຸເຂົ້າ ພາຍຸວູຕິບ ເຮັດໃຫ້ປະລິມານນ້ຳເພີ່ມຂຶ້ນຢ່າງໄວວາ. ນ້ຳໂດນ ສາຍນ້ຳນີ້ຈະໄຫຼລົງສູ່ແມ່ນ້ຳຂອງ. ຢູ່ຟາກຝັ່ງເບື້ອງນັ້ນເປັນຣີສອດໂອເພັນວິວເນາະ, ສາມາດມາພັກມາທ່ຽວຫຼິ້ນໄດ້ເນາະ, ມີຮ້ານອາຫານ ມີທີ່ພັກໃຫ້. ຢູ່ຝັ່ງບ່ອນບ່າວສອນຢູ່ຕອນນີ້ເນາະ ເພິ່ນກໍຊິມີຕູບ ມີອາຫານ ມີເຄື່ອງດື່ມເນາະ ໄວ້ຄອຍບໍລິການແຂກນັກທ່ອງທ່ຽວເນາະ. ມາຫຼິ້ນມາທ່ຽວມາພັກຜ່ອນໄດ້ເນາະ, ຕິດແຄມທາງໃຫຍ່ພີ່ນ້ອງ, ທາງໄປມະຫາໄຊຍົມມະລາດ. ເພິ່ນເປີດຕະຫຼອດໄດ໋ບ່ອນນີ້, ຕູບຕິດແຄມນ້ຳເລີຍພີ່ນ້ອງ. ບັນຍາກາດໂຄດດີ ເປັນທຳມະຊາດ. ແຂວງຄຳມ່ວນນີ້ຖືວ່າເປັນແຂວງທີ່ມີທຳມະຊາດສວຍສົດງົດງາມຫຼາຍເນາະ, ມີພູເຂົາຫີນປູນເກືອບ 80% ພີ່ນ້ອງເອີຍ. ຕູບເພິ່ນກະມີຫຼາຍຕູບ, ມາໄດ້ວັນເສົາວັນທິດເນາະ ຫຼືວ່າວັນທຳມະດາກະມາໄດ້, ເພິ່ນເປີດຕະຫຼອດ. ບັນຍາກາດແຄມນ້ຳພີ່ນ້ອງ, ມີຕູບ ມີໂຕະຫີນເນາະ. ຕອນນີ້ພວກເຮົາມາແວ່ຫຼິ້ນຫາດນ້ຳໂດນເນາະ, ຢູ່ດ້ານເທິງບ່ອນເຮົາຖ່າຍເມື່ອກີ້ນີ້. ຢູ່ບ່ອນນີ້ກໍຊິມີຕູບ ມີອາຫານ ມີເຄື່ອງດື່ມເນາະ ໄວ້ຄອຍບໍລິການແຂກນັກທ່ອງທ່ຽວເນາະ. ຕູບແຄມນ້ຳໂດນເລີຍພີ່ນ້ອງ, ມີຫຼາຍຕູບ ມາເລືອກນັ່ງໄດ້. ວິວນີ້ພີ່ນ້ອງ ວິວພັນລ້ານ ອ້ອມຮອບໄປດ້ວຍພູຜາຫີນປູນ ງາມຂະໜາດ. ມື້ນີ້ພວກເຮົາມາແວ່ໜ້ອຍໜຶ່ງເນາະ, ມື້ໜ້າມີເວລາຈຶ່ງຊິມານັ່ງດົນໆ. ອໍ ນ້ຳຊິລົ້ນຝັ່ງເລີຍ. ຄັກໆໆ ເນາະ ງາມອີ່ຫຼີພີ່ນ້ອງ. ນ້ຳໂດນອັນນີ້ ນັ້ນເປັນຣີສອດໂອເພັນວິວເນາະ ກະມີຮ້ານອາຫານຄືກັນເນາະ. ສະຖານທີ່ຕິດແຄມທາງເລກທີ 12 ພີ່ນ້ອງ ໄປມາສະດວກ ບ່ອນຈອດລົດກະກວ້າງຂວາງ. ຕອນນີ້ເພິ່ນກຳລັງປັບປຸງຮ້ານ ວັນເສົາວັນທິດນີ້ຄົນເຕັມແນ່ນອນ. ມາຫຼິ້ນມາທ່ຽວໄດ້ເດີພີ່ນ້ອງ ຫາດນ້ຳໂດນ ເມືອງທ່າແຂກ ມາກິນເຂົ້າປ່າ ມາປິກນິກເນາະ ກັບຄອບຄົວກັບໝູ່ເພື່ອນໄດ້ເນາະ. ທ່ຽວເດີນໄປ ລະຕາມໃຈ ໄປໄດ້ທຸກທີ່ ທ່ຽວທຳມະຊາດ ພູຜາປ່າດົງ ທົ່ງໄຮ່ທົ່ງນາ ທ່ຽວຊົນນະບົດ ໄປກັບສອນອອນທົວ. ບ່າວສອນຂໍວອນໃຫ້ກຳລັງໃຈ ຊ່ວຍກົດໄລ ກົດຕິດຕາມ ກົດກະດິ່ງ ຂໍສັນຍາຈະຫາຄລິບດີໆ ໃນຊີວິດນີ້ ຂໍຢູ່ຄຽງຂ້າງເອັຟຊີ. ເມືອງລາວຍັງມີສິ່ງດີໆ ໄປໄດ້ທຸກທີ່ ຂໍພຽງທ່ານຕ້ອງການ ຈະເໜືອຫຼືໃຕ້ ພ້ອມເດີນໄປທຸກເສັ້ນທາງ ເຖິງຈະລຳບາກ ຂໍໄປເພື່ອເອັຟຊີ. ສອນອອນທົວ ຊ່ວຍເຊຍເປັນແຮງໃຈ ຂອບໃຈຜູ້ໃຫຍ່ ແລະ ເອັຟຊີ ທີ່ຕິດຕາມ ຈະບໍ່ລືມບຸນຄຸນທຸກທ່ານທີ່ໃຫ້ແຮງໃຈ ຂໍສູ້ຕໍ່ໄປ ຈາກໃຈສອນອອນທົວ. ເມືອງລາວຍັງມີສິ່ງດີໆ ໄປໄດ້ທຸກທີ່ ຂໍພຽງທ່ານຕ້ອງການ ຈະເໜືອຫຼືໃຕ້ ພ້ອມເດີນໄປທຸກເສັ້ນທາງ ເຖິງຈະລຳບາກ ຂໍໄປເພື່ອເອັຟຊີ. ເມືອງລາວຍັງມີສິ່ງດີໆ ໄປໄດ້ທຸກທີ່ ຂໍພຽງທ່ານຕ້ອງການ ຈະເໜືອຫຼືໃຕ້ ພ້ອມເດີນໄປທຸກເສັ້ນທາງ ເຖິງຈະລຳບາກ ຂໍໄປເພື່ອເອັຟຊີ. ເມືອງລາວຍັງມີສິ່ງດີໆ ໄປໄດ້ທຸກທີ່ ຂໍພຽງທ່ານຕ້ອງການ ຈະເໜືອ ຕອນນີ້ບ່າວສອນຢູ່ທີ່ບ້ານກວນຜາວັງ ພາພີ່ນ້ອງມາເບິ່ງທຳມະຊາດອີກຈຸດໜຶ່ງ ເປັນບ່ອນຫຼິ້ນບ່ອນທ່ອງທ່ຽວຍາມລະດູຝົນ. ຊິມີຕູບ ມີອາຫານ ເຄື່ອງດື່ມໄວ້ຄອຍບໍລິການແຂກນັກທ່ອງທ່ຽວ. ແຫຼ່ງທ່ອງທ່ຽວບ້ານກວນຜາວັງພີ່ນ້ອງ ມີສາຍນ້ຳຫ້ວຍໄຫຼຜ່ານເດ້. ຍາມນີ້ນ້ຳຫຼາຍແລ້ວນີ້ ເດັກນ້ອຍກະກຳລັງພາກັນຫຼິ້ນນ້ຳຢູ່. ບັນຍາກາດແບບຊົນນະບົດພີ່ນ້ອງເອີຍ. ໂອ້ ນ້ຳຂຸ່ນເນາະ ຜົນພວງຈາກພາຍຸວູຕິບ. ເປັນຕາຫຼິ້ນພີ່ນ້ອງເອີຍ. ເບິ່ງຄືເປັນຕາຢ້ານ ແຕ່ວ່າກໍບໍ່ໄດ້ເປັນຕາຢ້ານດອກ. ເດັກນ້ອຍໃນພື້ນທີ່ເຂົາເຈົ້າຄຸ້ນເຄີຍດີລະ ນ້ຳພຽງແອວຊື່ໆເນາະ. ເດັກໆພາກັນຫຼິ້ນນ້ຳຢ່າງມ່ວນຊື່ນພີ່ນ້ອງ. ນ້ຳບໍ່ໄດ້ເລິກ ປະມານພຽງແອວນີ້ລະ. ໜາວຢູ່ບໍ່ນ້ອຍ? ໜາວຢູ່ບໍ່? ໜາວບໍ່? ບໍ່ໜາວເນາະ. ນ້ຳເລິກບໍ່? ພຽງແອວບໍ່? ອໍ ຄັກອີ່ຫຼີພີ່ນ້ອງ. ຢູ່ຝັ່ງນັ້ນກໍມີຕູບເນາະ ໄວ້ຄອຍບໍລິການແຂກນັກທ່ອງທ່ຽວ ແຕ່ວ່າເພິ່ນຍັງບໍ່ທັນໄດ້ປັບປຸງຕູບເທື່ອເນາະ ເປັນຕູບເກົ່າແຕ່ປີກາຍ. ມື້ໜ້າບ່າວສອນຊິພາພີ່ນ້ອງມາທ່ຽວຕື່ມເນາະ ມາລອຍນ້ຳ ມາຫຼິ້ນນ້ຳ ຄັກໄດ໋. ນີ້ກໍເປັນກາງເດືອນມິຖຸນາ ເຂົາເຈົ້າກໍກຽມທີ່ຈະເປີດແລ້ວເດ້ພີ່ນ້ອງນະ. ມີຂົວໄມ້ຂ້າມໄປຝັ່ງເບື້ອງນັ້ນ ຝັ່ງເບື້ອງນັ້ນຂ້າມມາເບື້ອງນີ້ເນາະ ແລ້ວກໍເປັນທາງໄປໄຮ່ໄປນາຂອງພີ່ນ້ອງຊາວບ້ານ. ໂອເຄເນາະພີ່ນ້ອງ ມາຮອດນີ້ບ່າວສອນຂໍອະນຸຍາດປິດຄລິບນີ້ໄວ້ສ່ຳນີ້ກ່ອນເນາະ ຄລິບໜ້າພົບກັນໃໝ່. ຂໍຂອບໃຈທຸກທ່ານທີ່ເຂົ້າມາຕິດຕາມຮັບຊົມເດີເນາະ ສຳລັບຄລິບນີ້ ສະບາຍດີ.